ໜ້າທີ່ໃນການຜະລິດນະ ເອີ້ນວ່າຕ່ອມລະຜະລິດ. ເຊິ່ງວ່າຕ່ອມນີ້ເພິ່ນຈະຈຳແນກອອກເປັນ ອັນທີໜຶ່ງລະແມ່ນຕ່ອມຂັບຍ່ອຍໃນເນາະ endocrine secretion ແລະກະຕ່ອມຂັບຍ່ອຍເນາະ exocrine secretion ນີ້. ສຳລັບສອງຈຸດນີ້ຕ່າງກັນຈະມີແນວນີ້ພວກນ້ອງ ແປວ່າຕ່ອມຂັບຍ່ອຍໃນນະ endocrine secretion ນີ້ແປວ່າມັນຈະບໍ່ມີທໍ່ ບໍ່ມີທໍ່ສົ່ງ ໝາຍເຖິງວ່າມັນຜະລິດຮໍໂມນແລ້ວມັນຈະສົ່ງນະ ເຂົ້າໄປໃນກະແສເລືອດໂດຍກົງເລີຍນະ ສົ່ງຜົນຜະລິດເຂົ້າໄປໃນຮໍໂມນເລີຍ ແປວ່າ ຫຼືວ່າສົ່ງໄປຫານ້ຳເນາະ ນ້ຳບາງທີຫຼັງ interstitial fluid ນັ້ນລະເລືອດ ຕົວຢ່າງຮໍໂມນຕ່າງໆຫັ້ນນະ. ແປວ່າເພິ່ນຈະພົບຢູ່ໃນຕ່ອມຂັບຍ່ອຍໃນນີ້ ພົບຢູ່ໃນມ້າມນະ ມ້າມນີ້ມັນຈະ ມ້າມຂອງເຮົາ ແປວ່າ pancreas ນະ ມັນຈະມີ ເຮັດໜ້າທີ່ຂອງມັນຈະເປັນສອງຕ່ອມນະ ອັນທີໜຶ່ງຫັ້ນແມ່ນມັນຈະຜະລິດອິນຊູລິນນີ້ນະ ແປວ່າຕ່ອມຂັບຍ່ອຍໃນນະ ມັນຜະລິດອິນຊູລິນ ແປວ່າສົ່ງເຂົ້າໃນກະແສເລືອດເພື່ອຄວບຄຸມລະດັບນ້ຳຕານໃນເລືອດນະ. ສ່ວນຕົວມັນຜະລິດນ້ຳຂັບຍ່ອຍນອກ ເຂົາເອີ້ນວ່າ ແປວ່າອັນນີ້ຫັ້ນແມ່ນມັນຈະຜະລິດ ເຂົາເອີ້ນວ່າແມ່ນ amylase ເນາະ amylase ເຄີຍໄດ້ຍິນບໍ່ amylase? ມັນຈະຢູ່ໃນຕ່ອມນ້ຳລາຍ ທຳມະດາພວກນ້ອງຮຽນຊີວະເຄມີມັນມີແລ້ວເນາະ ມັນຢູ່ໃນຕ່ອມນ້ຳລາຍ ຫຼືວ່າຢູ່ນຳຕ່ອມມ້າມນີ້ ແປວ່າ amylase ນີ້ມັນຈະໄປຍ່ອຍທາດແປ້ງເນາະ ອາມິດົງ ທາດແປ້ງອາມິດົງຫັ້ນໄປເປັນ maltose ນະ. ແລ້ວຫຼັງຈາກເປັນ maltose ແລ້ວມັນຈະ ເວລາຄືເຮົາຫຍ້ຳເຂົ້າໜຽວ ເຮົາຫຍ້ຳເຂົ້າເນາະ ທາດແປ້ງ ແລ້ວມັນຈະເປັນຫວານໆອອກມາ ໄປແລ້ວມັນກໍຈະດູດຊຶມຢູ່ໃນເຂົ້າທາງໃນລຳໄສ້ອ່ອນ. ອັນນີ້ແມ່ນມ້າມຈະເຮັດໜ້າທີ່ ຕ່ອມຄໍຫອຍນະ thyroid gland ນີ້ ແປວ່າມັນກໍຈະຜະລິດຮໍໂມນ ແປຮໍໂມນຕ່ອມຄໍຫອຍແມ່ນ thyroxine ແລ້ວກໍ triiodothyronine ນີ້ ແລ້ວກໍສົ່ງເຂົ້າໄປໃນກະແສເລືອດ. ອ້າວ ຮໍໂມນຂອງຕ່ອມຄໍຫອຍມີບົດບາດຫຍັງ? ມີບົດບາດຫຍັງ? ໃຜຍັງຈື່? ນີ້ ບົດຮຽນທຳອິດອາຈານ ຢູ່ໃນບົດຮຽນກະດູກ ມັນຈະມີບົດບາດໃນການເຮັດໃຫ້ການຂະຫຍາຍຕົວ ໃນການຂະຫຍາຍຕົວຂອງກະດູກຫັ້ນ ຂະຫຍາຍຕົວຍາວໆ ແມ່ນຕົວະ ແປວ່າຮໍໂມນຂອງມັນມີ T3 ຫັ້ນ thyroxine T4 ເນາະ thyroxine ແລ້ວກໍ triiodothyronine ເຂົາກຽດຕົວ T ໃຫຍ່ແລ້ວເລກ 3 ເລກ 4 ຫ້ອຍ. ສະນັ້ນຄືກັບພວກນ້ອງ ເວລາພວກນ້ອງອາຍຸ 13 14 ປີແລ້ວ ເວລາຄໍພວກນ້ອງກໍຈະເອີ່ມຂຶ້ນ ເພາະເວລານັ້ນຮໍໂມນຂອງພວກນ້ອງ ແປວ່າມັນຕ້ອງການຮໍໂມນຕົວນີ້ເພື່ອໄປຊ່ວຍເຮັດໃຫ້ຂະຫຍາຍຕົວ ຄໍກໍເອີ່ມຂຶ້ນ. ແຕ່ເວລາຮອດ 18 ປີ 19 ປີແລ້ວມັນກໍປົກກະຕິ ຄ່ອຍປົກກະຕິໄປນະ ມັນຈະເປັນແບບນັ້ນ. ແຕ່ວ່າບັດນີ້ບາງແກ່ບາງຄົນເນາະ ໄປຕູ້ວ່າແມ່ນເປັນຄໍເອີ່ມ ໄປປາດຄໍເຂົາເຈົ້າອອກ ຕົວນີ້ເຂົາເຈົ້າປາດຂຶ້ນ ພວກກຳອັນນີ້ ເຂົາຈະມີແຕ່ໃຫ້ເສີມອາຫານ ຫຼືວ່າຄັນມັນໃຫຍ່ແທ້ໆ ເຂົາກໍໃຫ້ທານອອກ ຢາໃຫ້ເຂົ້າໄປ. ສຳລັບຕ່ອມຂັບຍ່ອຍນອກ ແປວ່າມັນສົ່ງຜົນຜະລິດອອກມາຢູ່ທາງນອກນີ້. ເອົາ ຮຽນຜິວໜັງນຳອາຈານ ອາຈານເວົ້າໄປແລ້ວ ຕ່ອມຂັບຍ່ອຍນອກ ສຳລັບມັນສົ່ງອອກມາຜິວໜັງມີຕ່ອມຫຍັງແດ່? ຕ່ອມເຫື່ອເນາະ ຕ່ອມຫຍັງອີກ? ຮະ? ຕ່ອມໄຂມັນ ຕ່ອມໄຂມັນຫວຽດນາມ ແຕ່ກີ້ໄອ້ໄທເອົາ ແຕ່ວ່າດຽວນີ້ເຂົາເຊົາ ໃຫ້ເຊົາແລ້ວ ຫວຽດມັນປະທ້ວງ. ພວກນ້ອງວ່າເຮັດຫຍັງ? ໂຄສະນາ ໄທເອົາໄປໂຄສະນາ ເຮັດຖີບລົດຖີບ ຖີບລົດຖີບແລ້ວ ແລ້ວບັດນີ້ລົດຖີບມັນດັງ ສອນຜູ້ສາວເດ້ ລົດຖີບມັນດັງ ອີດອາດ ອີດອາດ ໃນໂສ້ມັນດັງ ແລ້ວໝໍຜູ້ບ່າວຫັ້ນເອົາເສື້ອມາ ແລ້ວໄປເຊັດໜ້າຜູ້ສາວຫັ້ນ ແລ້ວໄປປັ່ນໃສ່ໂສ້ຫັ້ນເນາະ ປັ່ນເປັນໄຂມັນເດ້ ແລ້ວລົດມັນລະບໍ່ດັງໄປເລີຍວ່າຊັ້ນ ໜ້າເຫຼື້ອມໜ້າມັນເດ້ ຫວຽດມັນປະທ້ວງໄທ ມັນກໍເລີຍໂຄສະນາ. ຕ່ອມຂັບຍ່ອຍນອກເນາະ ແປວ່າຕ່ອມໄຂມັນຫັ້ນ ແລ້ວກໍຕ່ອມກິ່ນ ຕົວຢ່າງຄືຂີ້ແຮ່ເດ ເສັ້ນທາງລະລາຍອາຫານ ແລ້ວກໍຕ່ອມລົມ. ສຳລັບຈຸດພິເສດນະ ແປວ່າຕ່ອມຂັບຍ່ອຍນອກນີ້ exocrine exocrine gland ນີ້ ແປວ່າສ່ວນຫຼາຍແປວ່າທໍ່ເສັ້ນທາງນຳສົ່ງຜົນຜະລິດຂອງມັນເນາະ ມັນມີທໍ່ນຳສົ່ງຜົນຜະລິດນີ້ ຕົວຢ່າງຕ່ອມນ້ຳລາຍ ຕ່ອມເຫື່ອ ຕ່ອມນ້ຳຕາ. ແປວ່າການຈັດປະເພດອີງຕາມວິທີການຜະລິດນະ ວິທີການຜະລິດ ແລະກໍປະເພດຂອງຜົນຜະລິດ ແລະໂຄງສ້າງຂອງຕ່ອມນີ້ ເຂົາຈະຈັດແບ່ງອອກເປັນແນວນີ້ ອີງໃສ່ວິທີການຜະລິດນີ້ ແລະວິທີການຜະລິດຂອງມັນ ເຂົາຈະແບ່ງອອກເປັນ ໜຶ່ງ ແລ້ວ merocrine gland ນະ merocrine secretion ອັນສອງແມ່ນ apocrine secretion ອັນສາມມາແລ້ວ holocrine secretion ອີງຕາມຜົນຜະລິດທີ່ວ່າມັນຜະລິດອອກໄປຫັ້ນນະ type of secretion ນີ້ ເຂົາຈະແບ່ງອອກເປັນ serous ນະ gland ນະ ຕ່ອມນ້ຳໃສ mucous gland ຕ່ອມນ້ຳເມືອກ ແລະກໍ mixed endocrine exocrine gland ໝາຍເຖິງວ່າຕ່ອມປະສົມນະ ແປວ່າ mix ໝາຍເຖິງວ່າທັງນ້ຳໃສທັງນ້ຳເມືອກນີ້. ບັດນີ້ອີງໃສ່ໂຄງສ້າງຂອງຕ່ອມ ຈະແບ່ງອອກເປັນ unicellular gland ເນາະ ແປວ່າຕ່ອມທີ່ວ່າມີຈຸລັງປະເພດດຽວກັນເລີຍ ຫຼືວ່າ multi ນະ cellular gland ໝາຍເຖິງວ່າຕ່ອມທີ່ວ່າມີຫຼາຍປະເພດຈຸລັງຢູ່ນຳກັນຫັ້ນ. ອັນນີ້ ສຳລັບຕ່ອມທີ່ວ່າອີງໃສ່ວິທີການຜະລິດນີ້ນະ ຕົວ merocrine secretion ນີ້ ແປວ່າຜົນຜະລິດຂອງມັນຈະຖືກສົ່ງອອກໂດຍທີ່ວ່າເຂົາເອີ້ນວ່າ exocytosis ໝາຍເຖິງວ່າມັນຜະລິດແລ້ວ ແລ້ວມັນຈະເຮັດເປັນຖົງ ຖົງອອກໄປແລ້ວໄປຮອດແຜ່ນຫຸ້ມຈຸລັງ ແລ້ວມັນກໍຈະປົດປ່ອຍອອກຫັ້ນນະ ເຂົາເອີ້ນ exocytosis ນະ. ແປວ່າປະເພດທີ່ວ່ານ້ຳຜະລິດຂອງມັນປະເພດໜຶ່ງຫັ້ນຈະແມ່ນ mucin ເນາະ ແປວ່ານ້ຳເມືອກຫັ້ນ ປະສົມກັບພວກ mucus ອອກໄປ. ອັນທີສອງມາ apocrine secretion ນີ້ນະ ພວກ apocrine secretion ນີ້ ແປວ່າມັນພົວພັນເຖິງການສູນເສຍ cytoplasm ຂອງມັນ ໝາຍເຖິງວ່າເວລາມັນຜະລິດແລ້ວແລ້ວ ແຜ່ນຫຸ້ມຈຸລັງຂອງມັນຈະໄປຫຸ້ມເອົາຜົນຜະລິດຫັ້ນ ແລ້ວມັນຈະສົ່ງອອກ. ຢູ່ເວລານັ້ນແລ້ວແມ່ນວ່າ cytoplasm ຂອງມັນ ນ້ຳເມືອກຈຸລັງມັນກໍຈະຖືກສົ່ງອອກໄປນຳ. ຫຼັງຈາກນັ້ນແລ້ວຈຸລັງຂອງມັນກໍຈະເຕ້ຍລົງ ເຕ້ຍລົງນະ ພັກສ່ວນປາຍແລ້ວ cytoplasm ຈະຖົງເມືອກອອກນະ. ຕ່ອມກິ່ນນະ ພວກຂີ້ແຮ່ນີ້ ຕ່ອມນົມນະ ຕ່ອມນົມນີ້ກໍມີ merocrine ກັບ apocrine. ສ່ວນຕົວສຸດທ້າຍນະ holocrine secretion ນີ້ ແປວ່າການຜະລິດຂອງມັນນີ້ ແປວ່າມັນຈະມີການທຳລາຍຕ່ອມຂອງເນາະ ແປວ່າມັນຜະລິດໄດ້ແລ້ວ ແລ້ວມັນກໍເອົາເພີ່ມແຜ່ນຫຸ້ມຈຸລັງຂອງມັນຫໍ່ ແລ້ວມັນຈະສົ່ງອອກໄປໃນຈຸລັງ ມັນກໍຈະເຕ້ຍລົງ ເຕ້ຍລົງ ຜົນສຸດທ້າຍແລ້ວມັນກໍຈະສະຫຼາຍໄປຫັ້ນ ແລ້ວມັນຈະສ້າງຕົວອື່ນຂຶ້ນມາແທນນະ ຕົວຢ່າງຕ່ອມໄຂມັນ. ອັນນີ້ນະ ວິທີການຜະລິດຄືອາຈານໄດ້ເວົ້າມາຫັ້ນນະ ລະຫວ່າງ merocrine ນະ merocrine ມັນກໍຜະລິດແລ້ວກໍສົ່ງອອກ ໂຕ mesocrine ນະ mesocrine ນີ້ກໍແປວ່າ apocrine ນີ້ແປວ່າມັນຜະລິດໄດ້ແລ້ວ ມັນກໍເອົາແຜ່ນຫຸ້ມຈຸລັງຫໍ່ ແລ້ວກໍສົ່ງອອກ ສົ່ງອອກ ມັນເຕ້ຍລົງ. ຫຼັງຈາກນັ້ນມັນກໍເຊົາ ຫຼັງຈາກນັ້ນແລ້ວກໍມີການພັດທະນາໃໝ່ ແລ້ວມັນກໍຈະເລີ່ມຂະຫຍາຍຕົວໃໝ່ ແລ້ວກໍຜະລິດໃໝ່. ແຕ່ສ່ວນສຸດທ້າຍເນາະ holocrine gland ນີ້ນະ ມັນກໍສົ່ງອອກແລ້ວ ສົ່ງອອກ ຜົນສຸດທ້າຍຈຸລັງມັນກໍຈະແປລົງ ແປລົງ ແລ້ວກໍຕາຍໄປ ສະຫຼາຍໄປໃນທີ່ສຸດຫັ້ນ. ອັນນີ້ ບັດນີ້ອີງໃສ່ປະເພດການຜະລິດນີ້ນະ ແປວ່າມັນກໍຈະມີອັນທີໜຶ່ງ ແລ້ວແມ່ນວ່າຕ່ອມນ້ຳໃສນີ້ serous gland ນີ້ ແປນ້ຳຜະລິດຂອງມັນເປັນນ້ຳໃສ ຫຼືວ່າເປັນເອນຊາຍຫັ້ນ. ຕົວຢ່າງຄືຕ່ອມແຕ່ຫູນີ້ ຕ່ອມນ້ຳລາຍແຕ່ຫູນີ້ parotid ເນາະ salivary gland ໝາຍເຖິງວ່າແມ່ນຕ່ອມນ້ຳລາຍແຕ່ຫູ ຫຼືວ່າພວກ ຄັນຖ້າມັນໄຂ່ຂຶ້ນ ອັກເສບໄຂ່ຂຶ້ນ ແລ້ວເຂົາເອີ້ນໝາກເບີດ ໝາກເບີດ ອັນນີ້. ອັນ າຈານແປໃສ່ວ່າແມ່ນຕ່ອມນ້ຳລາຍແຕກ ເບິ່ງຫັ້ນ ຕ່ອມນ້ຳເມືອກເນາະ mucus ຫັ້ນນະ ແລ້ວມັນຈະຜະລິດ mucin ຫັ້ນນະ ແລ້ວກະ glycoprotein ນະ ປະກອບເປັນ mucus. ຕົວຢ່າງ ຕ່ອມນ້ຳລາຍ ກ້ອງລີ້ນນະ sublingual salivary ຫັ້ນນະ ຫຼືວ່າ sub ນະ mucosal ແຜ່ນຂອງລຳໄສ້ອ່ອນ ຫຼືວ່າຕ່ອມນະ ຕ່ອມທີ່ວ່າກ້ອງເຍື່ອເມືອກຂອງລຳໄສ້ອ່ອນນີ້. ສ່ວນຕ່ອມປະສົມນະ ປະສົມນີ້ກໍມັນຈະມີຫຼາຍປະເພດ ຢູ່ຫຼັງນີ້ນະ ຜະລິດ ແປວ່າຜະລິດສອງ ຫຼືປະເພດ ຜົນຜະລິດສອງ ຫຼືວ່າຫຼາຍຊະນິດປົນກັນຫັ້ນນະ. ຕົວຢ່າງ ຕ່ອມນ້ຳເມືອກນ້ຳໃສນີ້ນະ ຂອງຕ່ອມນະ submandibular salivary gland ນະ ຕ່ອມທີ່ລຸ່ມກ້ອງກະດູກຄາງກະໄຕນະ ມັນຈະຢູ່ບ່ອນນີ້ ບ່ອນກ້ອງນີ້ ອັນນີ້. ອັນນີ້ແມ່ນປະເພດການຜະລິດນະ ກໍຄືພວກນ້ອງເຫັນອັນນີ້ຢູ່ຫຼັງ ຮູບຈອກຂາສູງນີ້ນະ ມັນຜະລິດນ້ຳເມືອກອອກນະ ປະເພດຂອງອັນນີ້ຢູ່ໃນລຳໄສ້ນະ ພວກທີ່ວ່າລະບົບເສັ້ນທາງຫາຍໃຈຫັ້ນ. ແລ້ວບາດນີ້ອີງໃສ່ໂຄງສ້າງຂອງຕ່ອມ ແລ້ວອີງໃສ່ໂຄງສ້າງຂອງຕ່ອມນີ້ ມັນກໍຈະເປັນອັນໜຶ່ງ ລະແມ່ນວ່າເຂົາເອີ້ນວ່າ unicellular gland ໝາຍເຖິງວ່າຕ່ອມທີ່ວ່າມີຈຸລັງປະເພດດຽວຫັ້ນ ແລ້ວກໍ multicellular gland ແປວ່າມີຫຼາຍປະເພດຈຸລັງຢູ່ນຳກັນ. ແປວ່າ ສາມຄຸນລັກສະນະຂອງຕ່ອມມີຫຼາຍຈຸລັງຫັ້ນ ແປວ່າໂຄງສ້າງຂອງພາກສ່ວນຜະລິດຂອງຕ່ອມນີ້ ແປວ່າຈຸລັງຂອງຕ່ອມນີ້ຈະມີລັກສະນະເປັນທໍ່ເນາະ tubular ນີ້ ລັກສະນະເປັນຖົງນະ ຫຼືວ່າ alveolar ນະ ຫຼື acinar ນີ້ ຫຼືວ່າປະກອບເປັນສອງອັນ ສອງອັນນີ້ລວມກັນນະ tubulo-alveolar ຫຼືວ່າ tubulo-acinar ຫັ້ນນະ. ແລະກະສຳລັບການແຕກນະ ຕ່ອມບາງອັນໃຫ້ມັນຈະແຕກງ່າອອກໄປນະ ແຕ່ວ່າການແຕກງ່ານີ້ແປວ່າບາງອັນມັນຈະບໍ່ແຕກນະ ເຂົາເອີ້ນຂໍ້ດຽວ ບໍ່ມີການແຕກ ແຕ່ວ່າບາງຕ່ອມກໍຈະມີການແຕກງ່າອອກໄປນະ ແຕກງ່າອອກຈາກກັນ. ອັນນີ້ແມ່ນຮູບຂອງພວກນ້ອງໄປເຫັນຢູ່ນີ້ ຕົວຢ່າງ ແປວ່າມັນລັກສະນະເປັນຖົງເນາະ ອັນນີ້ເປັນທໍ່ ແລ້ວກໍເປັນຖົງນີ້ເນາະ ອັນນີ້ແປວ່າມີທໍ່ ແລ້ວກໍເປັນຖົງແຕກ ອັນນັ້ນທໍ່ນີ້ເປັນຖົງ tubulo-alveolar ເນາະ ຫຼືວ່າ acinar ແຜ່ນນັ້ນ ອັນນີ້ກໍແປວ່າທໍ່ ແລ້ວກໍເປັນຖົງ ແລ້ວແຕກອອກໄປ ຈະເປັນລັກສະນະແບບນີ້. ອັນນີ້ກໍແຕກງ່າອອກຫຼາຍໆອັນ. ອ້າວ ໝົດສຳລັບຕ່ອມ.